ວັນທີ 6 ພະຈິກ 2025, ຄະນະອະນຸກຳມະການ ແລະ ບັນດານາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງເປັນຕົວແທນກ້ອນກຳລັງກະຊວງປ້ອງກັນຄວາມສະຫງົບ ໄດ້ສືບຕໍ່ສຸມໃສ່ຝຶກຊ້ອມກ້ອນຢືນກຳລັງປ້ອງກັນຄວາມສະຫງົບ, ເຊິ່ງນຳໂດຍພັນເອກ ໄກສອນ ແກ້ວມະນີ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ຫົວໜ້າອະນຸກຳມະການບັນຊາການກ້ອນຢືນກະຊວງປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບ ແລະ ຕາງໜ້າກ້ອນຢືນກຳລັງປ້ອງກັນຄວາມສະຫງົບທັງໝົດ 400 ກວ່າສະຫາຍ ເຂົ້າຮ່ວມການຝຶກຊ້ອມຢ່າງຫ້າວຫັນ ແລະ ເປັນຂະບວນຟົດຟື້ນ. ກ້ອນຢືນກຳລັງປ້ອງກັນຄວາມສະຫງົບ ເປັນກ້ອນຢືນກຳລັງໜຶ່ງທີ່ເປັນຕົວແທນໃຫ້ກະຊວງປ້ອງກັນຄວາມສະຫງົບ ເພື່ອກະກຽມເຂົ້າຮ່ວມພິທີສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ມາຮອດປັດຈຸບັນແມ່ນໄດ້ສືບຕໍ່ປະຕິບັດຕາມແຜນການຮັດແອບກ້ອນຢືນຂອງກຳລັງປ້ອງກັນຄວາມສະຫງົບ, ເຊິ່ງໄດ້ຮັດແອບຕາມສີ່ເນື້ອໃນຄື ຮັດແອບການຕັ້ງກ້ອນ, ກວດກາຈຳນວນພົນ, ລາຍງານໃຫ້ຄະນະບັນຊາກ້ອນຢືນກະຊວງປ້ອງກັນຄວາມສະຫງົບ, ຮັດແອບການຈັດຮູບແຖວກ້ອນກຳລັງ, ຮັດແອບລະບຽບບຸກຄົນຂັ້ນພື້ນຖານວິຊາງົດງາມ ແລະ ຮັດແອບຈັງຫວະຢືນກົງຕາມລະບຽບ.